Tang. Ta theo đu. Hek, aku at chom leh tau ta pe si yok. Tat ai tiam si đu. Tat tat. Leh tau ta ku at. Ê, pra ăn thao chụp ao. Đuổi đi. Đang thao chụp. Nộp.บ่นบก็ได้ ເອົາ ຂອບໃຈຫຼາຍໆເດີທີ່ມາຊ່ວຍວຽກມື້ນີ້. ຂອບໃຈ. ຖ່າຍເລີຍ ເອົາມາ ມາ. ນາງ ນາງ ເດີນໄປ. ອືດ ອືດ ໂທລະສັບມັນເດແກ. ພວກພີ່ນ້ອງ ກ່ອນອື່ນໝົດກໍຂໍຂອບອົກຂອບໃຈຫຼາຍໆເດີ ພໍ່ຢູ່ຝັ່ງໄທ ກໍຄືພໍ່ຮັກນັ້ນແຫຼະ ທີ່ຝາກເງິນມາໃຫ້ລູກ ເພື່ອໃຫ້ລູກໄດ້ແບບການຊ່ວຍພໍ່ແມ່ນັ້ນແຫຼະ ເພື່ອໃຫ້ລູກໄດ້ການຊ່ວຍພໍ່ແມ່ ແລ້ວກໍເອີ້ນຍາດຕິພີ່ນ້ອງມາຊ່ວຍວຽກ ມາເສຍຫຍ້ານີ້ແຫຼະ ກໍພໍ່ກໍໂອນເງິນມາໃຫ້ ແລ້ວກໍໂອນຄ່າຂອງກິນຂອງຢາກນຳ ແລ້ວກໍຄ່າການຈ່າຍທາງພີ່ນ້ອງນຳ ກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາເດີພໍ່ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນເດີ. ກາບທັກທາຍສະຫວັດດີ ແລ້ວກໍສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກໍຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ. ຕອນນີ້ກະກຳລັງພັກກິນເຂົ້າທ່ຽງແລ້ວ. ມີອາຫານປະມານນີ້ ຊີ້ນໝູກັບຜັກ ນ້ອງ ແລ້ວກະພໍ່ແມ່ກິນຢູ່ນອກ ພວກຫຼານ ແລ້ວກະພວກພີ່ນ້ອງກິນຢູ່ໃນຖຽງນັ້ນແຫຼະ ພັກຜ່ອນ ຫຼັງຈາກກິນເຂົ້າກິນນ້ຳແລ້ວກະພັກຜ່ອນ ແລ້ວກະຄ່ອຍຈຶ່ງລົງວຽກ. ໂອເຄ ລໍກິນເຂົ້າກ່ອນເດີ ນ້ອງກະ ບາງຢ່າງກະກິນແລ້ວ ແຕ່ວ່າຍັງບໍ່ອີ່ມ ເພາະວ່າຕອນເຊົ້ານ້ອງກະກິນເຂົ້າບໍ່ອີ່ມ ບໍ່ຄ່ອຍໄດ້ກິນປານໃດ ບໍ່ຢາກເຂົ້າເຊົ້າ. ໂອເຄ ຕອນນີ້ກະກຳລັງຊິອອກລົງວຽກ. ເບຍບໍ່ສັ່ງການລາວ ອັນນີ້ຍັງໄງຈິກເມີນເນາະ ກຳລັງເມີນແດກໆ. ພວກນ້ອງກະເດີຍເງິນໄປແລ້ວ ນ້ອງຖ່າຍບໍ່ທັນ. ພໍດີນ້ອງກະກຳລັງຕັກນ້ຳໄວ້. ພໍ ໝາກສົ້ມໂອ ພວກນ້ອງກິນປະມານນີ້. ອັນນັ້ນແມ່ນຖຽງນາ ບໍ່ແມ່ນຖຽງນາ ຖຽງສວນຂອງພໍ່ລຸງ. ກຳລັງກິນແຈ່ວ. ອ່າງນ້ຳ ແຕ່ວ່າຊ່ວງນີ້ກະຊ່ວງແລ້ງ ແຮະ ເຮັດຫຍັງຫັ້ນ? ເອົານ້ຳໃສ່ກໍ ບັນຍາກາດຍາມແລງພີ່ນ້ອງ. ໂອ້ຍ ຢູ່ນີ້ແມ່ນເສຍແລ້ວ. Tao theo đu. Hek, aku at chom leh tao ta pe si yok. Tat ai tiam si đu. Tat tat. Leh tao ta ku at. Ơ. Tao theo lum. ນີ້ເດີ ນ້ຳກິນເດີ. ຕື່ນຢູ່ກັບກ້ອງເທື່ອ ກັບກ້ອງຕື່ນເດີ. ໜຶ່ມອຸກອະ ໜຶ່ມອຸກ ໜຶ່ມກັບ ໜຶ່ມຖ່າຍອະ ສົມມຸດ ໝົດເລີຍ ດູເລີຍ ດູມາຖ່າຍເຕັມທີ່ເລີຍ ສະດອມຕາໂກໂກເສຍ ໃຫ້ເອື້ອຍຈັບກໍ. ເດີເຕະເຕະເລິງເດີ ຊຳໜຶ່ງ ເອົາໂກລະ ຖ່າຍດູຕະ ເລັກເດີດູ ກໍໄລ່ກໍຊຸກ ກໍຖ່າຍໂກຈັງເຮັດ. ໃສ່ເສື້ອຫຍ້າ ໃສ່ຈົກນີ້ສະບາຍ ແຕ່ວ່າໃສ່ແລກໆນີ້ ຂີ້ຝຸ່ນຫຼາຍຍາມນີ້ນີ້ ໃສ່ແລກໆມັນຊິ ອັນນັ້ນຂີ້ຝຸ່ນເຂົ້ານ້ຳ. ທີ່ກອງເອົາພຸດໃສ່ກະຫານຶກກອງ ມາໃນດູຢູ່ໃນລັງໄດ້ ກໍຢາກດູຊີນໄປກໍແຕ່ລັງກັບໄທ ຈະນາໄປດູຈະນາລັງໃສ່ ກໍມາຍາກູຊີນໄປກໍແຕ່ລັງອັດຄລິບ ຕະມູງຕັງ. ຕອນກິນເຂົ້ານີ້ແມ່ນນ້ອງຈະບໍ່ໄດ້ຖ່າຍ ເພາະວ່າບໍ່ທັນ ນ້ອງກະແບບຜິວແຫ້ງ ກໍເລີຍນ້ອງກະຖ່າຍຕອນທີ່ພໍ່ແມ່ຂອງນ້ອງກະບໍ່ໄດ້ກິນແລ້ວ ແລ້ວກະປະຈົງຫັ້ນແຫຼະ ຍັງເຫຼືອໜ້ອຍໜຶ່ງ ນ້ອງຈຶ່ງໄດ້ອັບເດດ ຄືເຫັນໃນຄລິບຫັ້ນແຫຼະ ເພາະວ່ານ້ອງກະກຳລັງເຮັດຂອງກິນພໍດີແລ້ວ ພໍດີແບບ ພວກພີ່ນ້ອງນີ້ກະແບບຫິວເຂົ້າແຮງ ເພິ່ນກະເມືອ ເມືອກະເລີຍແບບມັນເປັນກະທັນຫັນ ກະເລີຍບໍ່ໄດ້ຖ່າຍ ເມືອແລ້ວກະເມືອຕັກຊອຍຂອງກິນນີ້ແຫຼະ ຕັກຊອຍ ພໍດີນ້ອງກະ ຂອງກິນນ້ອງກະເຮັດແລ້ວ ແຕ່ວ່ານ້ອງກະຍັງບໍ່ທັນໄດ້ຕັກ ແລ້ວກະນ້ອງກະກຳລັງຕຳແຈ່ວ. ເຕັບເຕັບ ຊັງຄົນນີ້ຍາກເຕີ ເຕັບເຕັບ ກົວໄດ້ດຶງຈູນີ້ນະ. ຕາເວັນ ແມ່ ກະທົງແມ່ຝາກມື້ນັ້ນ ສະບາຍເລີຍກະທົງ. ຕຸຍເຕໄງແນ່ ຕະມາຄລິບໄວ້ມື້ບ້ານ ແນວໃດ ຕຸຍເຕໄງ ຕະມາຄລິບໄວ້ມື້ໄທ. ພໍດີເອື້ອຍເພິ່ນຖາມວ່າ ມື້ໜຶ່ງນ້ອງເຄີຍຖ່າຍໄດ້ຈັກຄລິບ? ກ ກະປົກກະຕິກະນ້ອງກະບໍ່ຄ່ອຍໄດ້ຊິຖ່າຍຄລິບ ຫາກະຖ່າຍແຕ່ມື້ວານນີ້. ມື້ນີ້ນີ້ໜ້າຈະໄດ້ຢູ່ສອງຄລິບ ເພາະວ່າຕອນເຊົ້ານີ້ກະຖ່າຍແລ້ວ ແລ້ວອັນນີ້ຖ່າຍຄາບແລງ. ມື້ວານນີ້ກະໄດ້ມອບເງິນໃຫ້ແມ່ ເພາະວ່າມີຜູ້ໃຫຍ່ ກະເລີຍໄດ້ຖ່າຍ. ພຣະຕິປະດອງຫາມາ ພຣະນະມິດອງຫາມາ 3 ເຊັນ ຕິເນີປະດອງຫາມາ. ຮະ? ພຣະນະມິດອງຫາມາ 3 ເຊັນ ຕິເນີປະດອງ. ໂດຍ ເອື້ອຍເພິ່ນຖາມວ່າເງິນທີ່ນ້ອງເອົາໃຫ້ແມ່ 3 ແສນຫັ້ນ ມັນເປັນເງິນທີ່ຜູ້ໃຫຍ່ໃຫ້ເລີຍບໍ່? ແມ່ນ ເປັນເງິນທີ່ຜູ້ໃຫຍ່ໃຫ້ແມ່ ແລ້ວກໍໃຫ້ນ້ອງນຳ ຜູ້ລະ 500 ຜູ້ລະ 500 ບາດ ແລ້ວກໍຍັງມີອີກ ແຕ່ວ່ານ້ອງກໍຈະບໍ່ໄດ້ບອກ ມັນເປັນຂອງຜູ້ໃດ ນ້ອງຈະບໍ່ໄດ້ບອກ. ເມື່ອນາທີ ຈັກນາທີລະ? 7 ນາທີ. ໄດ້ແລ້ວ. ຂອບຄຸນຫຼາຍໆ. ເອົາເຮັດ ກາງຈັດສັນກູຕັກໃຫ້ມື້ກີ້ນະ. ປາດ ວ່າຊິເວົ້າກັບນ້ອງພາສາບ້ານອີຕູນອີກ. ໂອເຄ ນ້ອງກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເປັນໄລຍະໆເອົາເດີ ຈົນກວ່າຊິກັບບ້ານນີ້ແຫຼະ. ຕອນນີ້ກໍຊິຢຸດກ່ອນ. ອ້າວ ມາຕໍ່ພາດທີໜຶ່ງຢານີ້ ຕອນນີ້ກະກຳລັງເມືອພັກຜ່ອນເມືອບ້ານ. ໄປເດີຍຕະ. ទុກເອົາ ມາກລອຍບິນ. ໂດຍ ນ້ອງກະເດີຍເພິ່ນ. ເມື່ອຍາມເອີ້ນ ໄດ້ແຕ່ສ່ຳນັ້ນ. ຢ່າ ຢ່າ. ອາເຕຍຕື່ນກອບກ້ອງ ກະເດີນດັກກອບກ້ອງ. ດຽວນ້ອງຊິຈ່າຍເງິນໃຫ້. ເດີ ຖ້າຕັ້ງກ້ອງ ມັນຊຸດເອົາກ້ອງ ມັນຊຸດເອົາ ບໍ່ໃສ່ລະ ໃຫ້ນ້ອງກະເດີຍຈັບກ້ອງ. ໄມ່ມີຕັງແລ້ວ. ອໍ ຄືວ່າສວນຂອງນ້ອງນີ້ຍັງອີກປະມານໜຶ່ງມື້ ຖ້າວ່າຄົນມາ 10 ຄົນ ຄືມື້ນີ້ນີ້ ຍັງອີກປະມານໜຶ່ງມື້ກໍແລ້ວ. ແລ້ວນ້ອງຊິຈ່າຍເງິນກ່ອນ ຊິພໍບໍ່ເງິນນີ້? ຄືພໍ່ເພິ່ນຝາກມາໃຫ້ 2,000 ບາດ ຖ້າເປັນເງິນລາວມັນຖືກຢູ່ 1,300,000 ນ້ອງກໍໄດ້ເອົາລະ. ດ້ວຍປຣານເຂົາຈຸກເອົາ ດູຕິ ຍັງຖ່າຍຄລິບຢູ່ ນົບ ບໍ່ນົບກໍໄດ້. ເອົາ ຂອບໃຈຫຼາຍໆເດີທີ່ມາຊ່ວຍວຽກມື້ນີ້. ຖ່າຍເລີຍ ເອົາມາ ມາ. ເນາະ ນາງ ເດີນໄປ. ໂທລະສັບມັນເດແກ. ແຈ້ງ ແຈ້ງບໍ່? ແຈ້ງ ແຈ້ງ. ເອົາພໍ. ຄົນໜຶ່ງບໍ່ພໍ. ນາງຕິດໜີ້ 20,000 ເດີ. ຄືໄປອີກ. ກົດລະອຸໄດ້ແລ້ວກະບາດ ມາ ຜູ້ໃດຍັງຍົກມືຂຶ້ນເດີ. ລືມ ລືມນ້ອງກະເດີຍ ເກືອບລືມນ້ອງກະເດີຍເພິ່ນ. ເອື້ອຍຍັງຕິດໜີ້ 20,000 ເດີ ສອງຄົນ ເອື້ອຍຕິດໜີ້ມື້ນີ້. ດຽວຕອນແລງເອື້ອຍຊິໄປໃຫ້. ໂດຍ. ມື້ນີ້ເງິນບໍ່ພໍ. ຂອບໃຈຫຼາຍໆເດີທີ່ມາຊ່ອຍ ໂດຍ ສະຫຼະເວລາ. ເປີດນະ. ຊົມ ຈຸດເດີ. ກຳລັງກະກຽມເຄື່ອງຊິເມືອບ້ານພີ່ນ້ອງ. ຍ່າງບໍ່ ຫຼືວ່າຂີ່ລົດເອົາ? ລົດ. ໂດຍ ຂີ່ລົດຕອກໆ. ຕອນນີ້ກະ 4 ໂມງປາຍ ພໍດີເລີກວຽກເລີກງານແລ້ວ. ພຸ້ນ ທີ່ນີ້ໄດ້ຫຼາຍ ງາມ. ເບິ່ງຢາກ ອ້າວ ພາກັນເມືອແລ້ວ. ພຸ້ນ ກາເຟເພິ່ນ. ນ້ອງກະເດີຍ. ຖືນະ. ຄັກມາໄດ້ກ້ອງດູກູ ດູເດີ. ແຈ້ງ ແຈ້ງ. ໂອເຄ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະພາຍາດຕິພີ່ນ້ອງ ແລ້ວກະພານ້ອງກະເດີຍນຳມາຊ່ວຍວຽກ ເພາະວ່າມີງົບທາງຜູ້ໃຫຍ່ເພິ່ນຝາກມາໃຫ້ ນ້ອງກະເລີຍພາພວກພີ່ນ້ອງ. ກ່ອນອື່ນໝົດກໍຂໍຂອບອົກຂອບໃຈຫຼາຍໆເດີ ພໍ່ຢູ່ຝັ່ງໄທ ກໍຄືພໍ່ຮັກນັ້ນແຫຼະ ທີ່ຝາກເງິນມາໃຫ້ລູກ ເພື່ອໃຫ້ລູກໄດ້ແບບການຊ່ວຍພໍ່ແມ່ນັ້ນແຫຼະ ເພື່ອໃຫ້ລູກໄດ້ການຊ່ວຍພໍ່ແມ່ ແລ້ວກໍເອີ້ນຍາດຕິພີ່ນ້ອງມາຊ່ວຍວຽກ ມາເສຍຫຍ້ານີ້ແຫຼະ. ກໍພໍ່ກໍໂອນເງິນມາໃຫ້ ແລ້ວກໍໂອນຄ່າຂອງກິນຂອງຢາກນຳ ແລ້ວກໍຄ່າການຈ່າຍທາງພີ່ນ້ອງນຳ. ກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາເດີພໍ່. ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນເດີ ບໍ່ເຈັບບໍ່ຈົນ ພ້ອມຄອບພ້ອມຄົວ ຫຼືວ່າການຂັບຂີ່ລົດຫຍັງກໍຂໍໃຫ້ໄປຕະຫຼອດປອດໄພນີ້ເດີ. ສາທຸ. ໂອເຄ ສຳລັບຄລິບນີ້ນ້ອງກໍຊິຈົບຄລິບໄວ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ໄປແລ້ວ ອັດເລີຍ.